ກະຊວງປ້ອງກັນຄວາມສະຫງົບໄດ້ຈັດພິທີປະກາດການເລື່ອນຊັ້ນໃຫ້ນາຍຕຳຫຼວດຂັ້ນນຳພາບັນຊາຂອງກະຊວງປ້ອງກັນຄວາມສະຫງົບ ໃນວັນທີ 23 ກໍລະກົດ 2026 ໃຫ້ກຽດເຂົ້າຮ່ວມຂອງສະຫາຍພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາສະຫາຍກຳມະການສູນກາງພັກ, ຮອງລັດຖະມົນຕີ, ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຫົວໜ້າ, ຮອງຫົວໜ້າກົມໃຫຍ່, ຮອງວ່າການກະຊວງ, ກອງບັນຊາການ, ວິທະຍາຄານ, ປກສ ນະຄອນຫຼວງວຽງຈັນ, ນາຍຕຳຫຼວດຂັ້ນນຳພາບັນຊາເຂົ້າຮ່ວມ. ໃນພິທີ ສະຫາຍ ທົງສັກ ກົມມະເມືອງ ຮອງຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 226-254/ນຍ ລົງວັນທີ 7 ກໍລະກົດ 2026 ວ່າດ້ວຍການເລື່ອນຊັ້ນໃຫ້ນາຍຕຳຫຼວດ. ນາຍົກລັດຖະມົນຕີຕົກລົງເລື່ອນຊັ້ນໃຫ້ນາຍຕຳຫຼວດຊັ້ນພັນໂທຂຶ້ນຂັ້ນພັນເອກ ຈຳນວນ 29 ສະຫາຍ, ຍິງສອງສະຫາຍ ມີຄື ສະຫາຍພັນເອກ ນາງ ຄຳແສງ ທຳມະວົງ, ສະຫາຍພັນເອກ ແປງສີ ສົມພອນເທວາ, ສະຫາຍພັນເອກ ຕຸ້ຍ ວິໄລ ຄຳພອນ, ສະຫາຍພັນເອກ ບຸນລ້ຽງ ໄຊຍະຈັກ, ສະຫາຍພັນເອກ ແສງສະຫວັນ ຄົມທະວົງ, ສະຫາຍພັນເອກ ສາຄອນ ແກ້ວປະເສີດ, ສະຫາຍພັນເອກ ວຽງສະຫວັນ ວິລະວົງ, ສະຫາຍພັນເອກ ສຸກສະຫວັນ ວິລະວົງ, ສະຫາຍພັນເອກ ສັນຍາ ອິນທະວົງ, ສະຫາຍພັນເອກ ດາລິນ ສຸດາຈັນ, ສະຫາຍພັນເອກ ວັນປະດິດ ຈັນທະວົງ, ສະຫາຍພັນເອກ ພູເຂົາ ນວນວົງສາ, ສະຫາຍພັນເອກ ນາງ ຄຳເສົາ ມີໄຊຍະລາດ, ສະຫາຍພັນເອກ ພຸດທອນ ສົມມະນີວັນ, ສະຫາຍພັນເອກ ຈັນປະເສີດ ສີພັນດອນ, ສະຫາຍພັນເອກ ພົມມະ ຂຸນປັນຍາ, ສະຫາຍພັນເອກ ສີສຸພັນ ຈັນທະວົງ, ສະຫາຍພັນເອກ ສີສຸພັນ ແສງວົງໄຊ, ສະຫາຍພັນເອກ ພູວັນ ອິນໄພຍະລາດ, ສະຫາຍພັນເອກ ສຳລານ ຂັນຊະນະ, ສະຫາຍພັນເອກ ຖາວອນ ແກ້ວປະເສີດ, ສະຫາຍພັນເອກ ແສງພະຈັນ ແສງວົງໄຊ, ສະຫາຍພັນເອກ ບົວພາ ໝື່ນສຸຄົນ, ສະຫາຍພັນເອກ ສີວິໄລ ວົງພົມ, ສະຫາຍພັນເອກ ໄພສອນ ສີຫາໄຊ, ສະຫາຍພັນເອກ ຈັນທະສອນ ສີຫາວົງ, ສະຫາຍພັນເອກ ຄຳພອນ ຄຳເພັງໄຊ, ສະຫາຍພັນເອກ ຄຳພັນ ນັນທະວົງ ແລະ ສະຫາຍພັນເອກ ລັດສະໝີ ຟອງສະຫວັນ. ໃຫ້ກຽດຂຶ້ນປະດັບຊັ້ນໂດຍສະຫາຍພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ຂ້າພະເຈົ້າ ພັນເອກ ນາງ ຄຳແສງ ທຳມະວົງ ຮອງຫົວໜ້າກົມສື່ມວນຊົນ. ຄັນຊັ້ນມື້ນີ້ກະແມ່ນມື້ໜຶ່ງທີ່ມີຄວາມໝາຍສຳຄັນ ສຳລັບຂ້າພະເຈົ້າກະມີຄວາມຮູ້ສຶກ ແລະ ພາກພູມໃຈເປັນຢ່າງຍິ່ງຫັ້ນແຫຼະ ທີ່ການນຳກະຊວງປ້ອງກັນຄວາມສະຫງົບໄດ້ຈັດຕັ້ງພິທີປະກາດ ແລະກະປະດັບຊັ້ນພັນເອກໃຫ້ແກ່ຂ້າພະເຈົ້າ, ເຊິ່ງຕະຫຼອດໄລຍະຜ່ານມາ ການນຳກະຊວງປ້ອງກັນຄວາມສະຫງົບ ກໍຄືກົມໃຫຍ່ການເມືອງ ກໍແມ່ນໄດ້ເອົາໃຈໃສ່ໃນການປະຕິບັດນະໂຍບາຍຕໍ່ນາຍ ແລະ ພົນຕຳຫຼວດຢ່າງທົ່ວເຖິງເນາະ, ເຊິ່ງວ່າຄຽງຄູ່ກັບການປະຕິບັດວຽກງານວິຊາສະເພາະ ທາງການຈັດຕັ້ງຂັ້ນເທິງກໍໄດ້ໃຫ້ຄວາມສຳຄັນ ແລະກະບໍ່ໄດ້ລົດລະຕໍ່ວຽກງານການປະຕິບັດນະໂຍບາຍຕໍ່ນາຍ ແລະ ພົນຕຳຫຼວດທີ່ປະຕິບັດໜ້າທີ່ວຽກງານປ້ອງກັນຄວາມສະຫງົບເນາະ. ສະນັ້ນເນາະ ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງສູງຕໍ່ການນຳກົມໃຫຍ່ການເມືອງ ກໍຄືກະຊວງປ້ອງກັນຄວາມສະຫງົບ ຕະຫຼອດຮອດນາຍ ແລະ ພົນຕຳຫຼວດໃນກຳລັງປ້ອງກັນຄວາມສະຫງົບ, ເຊິ່ງຕະຫຼອດໄລຍະຜ່ານມາກໍແມ່ນໄດ້ໃຫ້ການຊ່ວຍເຫຼືອອຸ້ມຊູ ແລະ ກໍ່ສ້າງກຳລັງປ້ອງກັນຄວາມສະຫງົບ, ເວົ້າລວມ ເວົ້າສະເພາະກໍຄືກໍ່ສ້າງຂ້າພະເຈົ້າໃຫ້ມີການເຕີບໃຫຍ່ຂະຫຍາຍຕົວຈົນມາຮອດປັດຈຸບັນນີ້ເນາະ. ແລະ ອີກບັນຫາໜຶ່ງກໍຂໍສະແດງຄວາມຂອບອົກຂອບໃຈຕໍ່ການສະໜັບສະໜູນຂອງນາຍ ແລະ ພົນຕຳຫຼວດທົ່ວກົມສື່ມວນຊົນ ທີ່ໄດ້ເອົາໃຈໃສ່ ແລະກະຊ່ວຍເຫຼືອເປັນກຳລັງໃຈໃຫ້ທຸກສິ່ງທຸກຢ່າງ, ບໍ່ວ່າການປະຕິບັດໜ້າທີ່ວຽກງານບາງຄັ້ງຈະພົບຄວາມຫຍຸ້ງຍາກ, ພົບອຸປະສັກ, ແຕ່ວ່າອ້າຍນ້ອງກໍຢູ່ຄຽງຂ້າງ ແລະກະເຮັດໃຫ້ວຽກງານຂອງພວກເຮົາສຳເລັດໜ້າທີ່ໄປດ້ວຍດີ ຕາມການຈັດຕັ້ງໄດ້ມອບໝາຍໃຫ້. ແລະ ອີກບັນຫາໜຶ່ງກໍແມ່ນສະແດງເຖິງຄວາມຂອບອົກຂອບໃຈຕໍ່ ຄອບຄົວເນາະ ທີ່ໄດ້ເອື້ອອຳນວຍຄວາມສະດວກໃຫ້ແກ່ຂ້າພະເຈົ້ານີ້ໄດ້ປະຕິບັດໜ້າທີ່ຂອງຕົນເອງ, ເຮັດໃຫ້ວຽກງານຫັ້ນມີຄວາມສະດວກ ແລ້ວກະສາມາດເຮັດລ້ອນໜ້າທີ່ຕໍ່ກັບການນຳຂອງກະຊວງປ້ອງກັນຄວາມສະຫງົບ ທີ່ເຫັນໄດ້ຄວາມສຳຄັນໃນການປະຕິບັດນະໂຍບາຍໃຫ້ແກ່ຂ້າພະເຈົ້າໃນຄັ້ງນີ້. ສະນັ້ນແລ້ວ ໃນທິດທາງຕໍ່ໜ້ານີ້ ຂ້າພະເຈົ້າຈະນຳເອົາເນື້ອໃນທິດທາງ ຫຼືວ່າແນວທາງນະໂຍບາຍຂອງພາກລັດ ໄປຈັດຕັ້ງຜັນຂະຫຍາຍເຂົ້າສູ່ການປະຕິບັດວຽກງານໃນຂົງເຂດທີ່ຂ້າພະເຈົ້າຮັບຜິດຊອບນັ້ນ ໃຫ້ມີຄຸນນະພາບໂດດເດັ່ນຂຶ້ນກວ່າເກົ່າ. ແລະ ໃນໂອກາດນີ້ ຂ້າພະເຈົ້າຂໍອວຍພອນແດ່ການນຳພັກລັດ, ການນຳກະຊວງປ້ອງກັນຄວາມສະຫງົບ ກໍຄືກົມໃຫຍ່ການເມືອງ ທີ່ໄດ້ເຫັນຄວາມສຳຄັນ ແລະ ກະຂໍອວຍພອນໃຫ້ການນຳຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມທີ່ສົມບູນ, ມີຜົນສຳເລັດໃນໜ້າທີ່ວຽກງານອັນມີກຽດຂອງບັນດາທ່ານ. ຂໍຂອບໃຈ. ຂ້າພະເຈົ້າຊື່ ພັນເອກ ນາງຄຳເສົາ ມີໄຊຍະລາດ. ຂ້າພະເຈົ້າຕາງໜ້າໃຫ້ນາຍຕຳຫຼວດທີ່ໄດ້ຮັບການເລື່ອນຊັ້ນໃນຄັ້ງນີ້ ຮູ້ສຶກເປັນກຽດຢ່າງຍິ່ງ ທີ່ມີຄວາມພາກພູມໃຈຢ່າງສຸດຊຶ້ງ ທີ່ພາກລັດ ການນຳກະຊວງປ້ອງກັນຄວາມສະຫງົບ ປະຕິບັດນະໂຍບາຍເລື່ອນຊັ້ນໃຫ້ພວກຂ້າພະເຈົ້າ ໄດ້ຈັດຕັ້ງພິທີປະກາດປະດັບຊັ້ນໃນມື້ນີ້ຢ່າງສົມກຽດ ແລະ ມີຄວາມໝາຍ. ພວກຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈຢ່າງສູງຕໍ່ຄະນະນຳກະຊວງປ້ອງກັນຄວາມສະຫງົບ ທີ່ຍາມໃດກໍໄດ້ເອົາໃຈໃສ່ສຶກສາອົບຮົມ, ຊ່ວຍເຫຼືອ, ເບິ່ງແຍງພວກຂ້າພະເຈົ້າມີຄວາມກ້າວໜ້າ ແລະ ເຕີບໃຫຍ່ເຂັ້ມແຂງຕະຫຼອດມາ. ທ້າຍສຸດນີ້, ຂ້າພະເຈົ້າຕາງໜ້ານາຍຕຳຫຼວດທີ່ໄດ້ຮັບການເລື່ອນຊັ້ນໃນຄັ້ງນີ້ ຂໍອວຍພອນໄຊອັນປະເສີດໃຫ້ການນຳກະຊວງປ້ອງກັນຄວາມສະຫງົບ ໃຫ້ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ວຽກງານອັນມີກຽດຂອງບັນດາການນຳໃນກະຊວງປ້ອງກັນຄວາມສະຫງົບ ແລະ ສືບຕໍ່ຊີ້ນຳນຳພາກຳລັງປ້ອງກັນຄວາມສະຫງົບໃຫ້ໜັກແໜ້ນ ແລະ ເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ຂ້າພະເຈົ້າ ພັນເອກ ສີວິໄລ ວົງພົມ ຫົວໜ້າຫ້ອງການເມືອງ ກອງບັນຊາການປ້ອງກັນສູນກາງ. ມື້ນີ້ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈ ແລະ ດີໃຈເປັນຢ່າງຍິ່ງ ທີ່ໄດ້ຮັບການເລື່ອນຊັ້ນໃນມື້ນີ້. ການເລື່ອນຊັ້ນໃນມື້ນີ້ແມ່ນການປະຕິບັດນະໂຍບາຍຂອງພັກລັດທີ່ມີຕໍ່ນາຍ ແລະ ພົນຕຳຫຼວດໃນກຳລັງປ້ອງກັນຄວາມສະຫງົບ. ເວົ້າສະເພາະໃນກຳລັງປ້ອງກັນສູນກາງຂອງພວກເຮົາກໍໄດ້ຮັບການເລື່ອນຊັ້ນເນາະ. ການເລື່ອນຊັ້ນມື້ນີ້ແມ່ນການຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນສົມບັດສິນທຳປະຕິບັດ ໃນການເຮັດໜ້າທີ່ວຽກງານການເມືອງໃຫ້ສຳເລັດໃນຫຼາຍດ້ານເນາະ. ອັນທີສອງ ແມ່ນການຝຶກຝົນຫຼໍ່ຫຼອມຕົນເອງເນາະ, ມີນ້ຳໃຈບໍລິສຸດສັດຊື່ຕໍ່ຜູ້ນຳພັກລັດ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ຕໍ່ປະຊາຊົນບັນດາເຜົ່າ. ອັນທີສາມ ມີຄວາມສາມັກຄີພາຍໃນຢ່າງແໜ້ນແຟ້ນ, ມີຄວາມຮັກແພງຊ່ວຍເຫຼືອເຊິ່ງກັນແລະກັນ ພາຍໃນຂອງພວກເຮົາເປັນຢ່າງດີເນາະ. ການເລື່ອນຊັ້ນມື້ນີ້ ຂ້າພະເຈົ້າກໍໃຫ້ຄຳໝັ້ນສັນຍາວ່າ ຈະນຳເອົາເນື້ອໃນຈິດໃຈທີ່ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບໄດ້ໃຫ້ຄຳໂອວາດຕັກເຕືອນເນາະ, ນຳເອົາເນື້ອໃນຈິດໃຈໄປປັບປຸງໃນກົມກອງຂອງຕົນເອງ ໃຫ້ມີຄວາມເຂັ້ມແຂງໜັກແໜ້ນຂຶ້ນຕື່ມເນາະ, ນຳເອົາເນື້ອໃນຈິດໃຈໄປຜັນຂະຫຍາຍເຂົ້າສູ່ກົມກອງວິຊາສະເພາະແຕ່ລະລະບົບ ໃຫ້ມີຄວາມເຂັ້ມແຂງໜັກແໜ້ນເນາະ. ຂໍຂອບໃຈ. ຂ້າພະເຈົ້າ ພັນເອກ ສຸກສະຫວັນ ໄດ້ຮັບການເລື່ອນຊັ້ນໃໝ່ຄັ້ງນີ້. ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ, ຄວາມເຄົາລົບນັບຖືຢ່າງສູງຕໍ່ການນຳກະຊວງ ກໍຄືການນຳພາກລັດເນາະ, ຄືການນຳພາກລັດທີ່ວ່າໄດ້ໃຫ້ຄວາມໄວ້ເນື້ອເຊື່ອໃຈແກ່ຂ້າພະເຈົ້າເນາະ. ສະເພາະມື້ນີ້ຂ້າພະເຈົ້າໄດ້ຊັ້ນພັນເອກໃໝ່ນີ້ ກໍຮູ້ສຶກວ່າເປັນກຽດ ແລ້ວກະມີຄວາມພາກພູມໃຈຢ່າງສູງ. ພ້ອມດຽວກັນນັ້ນກໍຮູ້ສຶກວ່າໄດ້ແບກຮັບພາລະໜ້າທີ່ສູງຂຶ້ນເນາະ. ຕໍ່ການໄດ້ຊັ້ນພັນເອກຊຸດນີ້ ຂ້າພະເຈົ້າຈະໃຫ້ຄຳໝັ້ນສັນຍາວ່າຈະບຸກບືນ ຝຶກຝົນຫຼໍ່ຫຼອມຕົວເອງທາງດ້ານຄຸນສົມບັດສິນທຳປະຕິວັດ, ຝຶກຝົນຫຼໍ່ຫຼອມຕົວເອງທາງດ້ານຄວາມສາມາດຂອງຕົວເອງໃຫ້ສູງຂຶ້ນເນາະ, ແລ້ວກໍຈະນຳເອົາຄວາມຮູ້ຄວາມສາມາດ, ຄວາມໄວ້ເນື້ອເຊື່ອໃຈຂອງ ການນຳພາກລັດນີ້ ເພື່ອໄປເຮັດວຽກງານໃຫ້ມັນລ້ອນໜ້າທີ່ຢ່າງສຸດກົກສຸດປາຍເນາະ. ທ້າຍສຸດນີ້ ຂ້າພະເຈົ້າກໍຂໍອວຍພອນໄຊໃຫ້ແກ່ຄະນະນຳກະຊວງເນາະ, ຄະນະນຳພັກລັດ ແລະ ບັນດາທ່ານ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວຄອບຄົວ ແລະ ກໍພ້ອມກັນເຮັດສຳເລັດໜ້າທີ່ການເມືອງອັນມີກຽດທີ່ພັກລັດມອບໝາຍໃຫ້. ຂອບໃຈ. ໃນໂອກາດນີ້ ສະຫາຍພົນໂທ ວັນທອງ ກອງມະນີ ໄດ້ມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ນາຍຕຳຫຼວດຂັ້ນນຳພາບັນຊາທີ່ໄດ້ຮັບການເລື່ອນຊັ້ນໃໝ່. ກ່ອນອື່ນ ສະຫາຍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ, ຄວາມກ້າວໜ້າ ແລະ ຄວາມເຕີບໃຫຍ່ຂອງບັນດານາຍຕຳຫຼວດທີ່ໄດ້ຮັບການເລື່ອນຊັ້ນຄັ້ງນີ້, ສະແດງໃຫ້ເຫັນເຖິງຄວາມເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບ ແລະ ສະແດງເຖິງຄວາມໄວ້ເນື້ອເຊື່ອໃຈຈາກພັກລັດຖະບານຕໍ່ກຳລັງປ້ອງກັນຄວາມສະຫງົບ. ເວົ້າສະເພາະຕໍ່ບັນດາສະຫາຍທີ່ໄດ້ຮັບການເລື່ອນຊັ້ນໃໝ່, ທັງແມ່ນໝາກຜົນຂອງການປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຕໍ່ປວງຊົນຮອບດ້ານຂອງພັກ, ເຊິ່ງກຳລັງປ້ອງກັນຄວາມສະຫງົບໄດ້ປະກອບສ່ວນເຂົ້າໃນການປະຕິບັດແນວທາງດັ່ງກ່າວຢ່າງຕັ້ງໜ້າ, ໄດ້ຝຶກຝົນຫຼໍ່ຫຼອມຕົນເອງໃນຂະບວນການວຽກງານຕົວຈິງ, ເຮັດໃຫ້ຕົນເອງມີຄວາມເຕີບໃຫຍ່, ມີຜົນງານ, ມີຄວາມກ້າວໜ້າ. ການເລື່ອນຊັ້ນພັນເອກຄັ້ງນີ້ໄດ້ເຮັດໃຫ້ຊັ້ນນາຍຕຳຫຼວດຂັ້ນສູງໃນກຳລັງປ້ອງກັນຄວາມສະຫງົບມີຄວາມເຕີບໃຫຍ່ເພີ່ມຂຶ້ນເປັນຈຳນວນຫຼາຍສະຫາຍຕື່ມອີກ. ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງການເຕີບໃຫຍ່ຂະຫຍາຍຕົວດ້ານເສດຖະກິດສັງຄົມແຫ່ງຊາດ, ເຊິ່ງແມ່ນໜ້າທີ່ໃຈກາງຂອງພັກທີ່ຈະສ້າງຄວາມອຸດົມຮັ່ງມີ, ຄວາມສະຫງົບໝັ້ນຄົງທາງດ້ານການເມືອງ, ບັນດາສະຫາຍຕ້ອງໄດ້ເພີ່ມທະວີນ້ຳໃຈບໍລິສຸດສັດຊື່ ແລະ ຈົງຮັກພັກດີຕໍ່ພັກ, ກຽມພ້ອມປະຕິບັດທຸກມະຕິຄຳສັ່ງພັກລັດມອບໝາຍໃຫ້, ເພື່ອໃຫ້ສົມກັບວ່າເປັນກຳລັງປະກອບອາວຸດອັນໜັກແໜ້ນແຫຼມຄົມຂອງພັກ. ພ້ອມກັນນັ້ນກໍຕ້ອງໄດ້ປະພຶດຕົນໃຫ້ສົມຄູ່ກັບຄວາມຮັບຜິດຊອບ ແລະ ກຽດສັກສີທີ່ພັກລັດ ແລະ ປະຊາຊົນບັນດາເຜົ່າມອບໝາຍໃຫ້, ເພື່ອກ້າວຂຶ້ນເຮັດສຳເລັດໜ້າທີ່ໃນໄລຍະໃໝ່.